大家好 ສະບາຍດີ. 今天我們一起來學中文. ກ່ອນທີ່ຈະໄປຮຽນພາສາຈີນ, ເລົາຊື່ມີເພງມ່ວນໆມາໃຫ້ພວກຫຼານຟັງ ແລະ ໃຫ້ພວກຫຼານໄດ້ຝຶກຮ້ອງໄປພ້ອມໆກັນ. 頭、肩膀、膝蓋、腳，膝蓋、腳。頭、肩膀、膝蓋、腳，膝蓋、腳。眼睛、耳朵、嘴和鼻子。頭、肩膀、膝蓋、腳，膝蓋、腳。頭、肩膀、膝蓋、腳，膝蓋、腳。頭、肩膀、膝蓋、腳，膝蓋、腳。眼睛、耳朵、嘴和鼻子。頭、肩膀、膝蓋、腳，膝蓋、腳。 ກ່ອນທີ່ພວກຫຼານຈະມາເຮັດວຽກບ້ານກ່ຽວກັບພາສາຈີນ, ເລົາຊື່ຈະມາອະທິບາຍແຕ່ລະຂໍ້ໃຫ້ຟັງ. ຂໍ້ທີໜຶ່ງ ໃຫ້ພວກຫຼານຝຶກຂຽນຕາມຮອຍໃນຕາຕະລາງທີ່ວ່າມີຕົວອັກສອນຈີນ. ຂໍ້ທີສອງ ໃຫ້ພວກຫຼານຂີດເສັ້ນຈັບຄູ່ຕົວອັກສອນຈີນໃສ່ຮູບພາບອຸປະກອນການຮຽນ ກໍຄື ສໍ, ບັນທັດ, ປຶ້ມ, ຢາງລຶບ ແລະ ບິກ. ຕໍ່ໄປໃຫ້ພວກຫຼານອ່ານຄຳສັບທີ່ພວກຫຼານຈະໄດ້ຝຶກຂຽນ ແລະ ເບິ່ງຄຳສັບທີ່ພວກຫຼານຈະຈັບຄູ່ອັກສອນຈີນໃສ່ຮູບພາບ. 貓，貓，貓。 ແປວ່າ ແມວ. 狗，狗，狗。 ແປວ່າ ໝາ. 豬，豬，豬。 ແປວ່າ ໝູ. 書，書，書。 ແປວ່າ ປຶ້ມ. 鉛筆，鉛筆，鉛筆。 ແປວ່າ ສໍ. 筆，筆，筆。 ແປວ່າ ບິກ. 橡皮，橡皮，橡皮。 ແປວ່າ ຢາງລຶບ. 尺子，尺子，尺子。 ແປວ່າ ໄມ້ບັນທັດ. ຫຼັງຈາກທີ່ໄດ້ອ່ານ ແລະ ຝຶກເລົ່າຄຳສັບພາສາຈີນແລ້ວ, ໃຫ້ພວກຫຼານເຮັດວຽກບ້ານພາສາຈີນທີ່ເລົາຊື່ໃຫ້ໄດ້ເລີຍ. ຖ້າບົດຮຽນຂໍ້ໃດຍັງບໍ່ເຂົ້າໃຈ, ໃຫ້ພວກຫຼານສາມາດສອບຖາມບົດຮຽນເພີ່ມເຕີມຕາມເບີວັອດແອັບດັ່ງລຸ່ມນີ້. ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ຂໍຂອບໃຈ.